ສະບາຍດີພີ່ນ້ອງ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ການເຂົ້າເຝົ້າດ່ຽວໃນມື້ນີ້. ພະຄຳຂອງພວກເຮົາທີ່ຈະມາອ່ານນຳກັນໃນມື້ນີ້ແມ່ນຢູ່ໃນ 1 ໂກລິນໂທ ບົດທີ 5 ເບິດບົດເລີຍເດີ, ຄືມີຂໍ້ທີ 1 ຫາຂໍ້ທີ 13. ໃຫ້ພີ່ນ້ອງເປີດປຶ້ມພະຄຳພີ ແລ້ວເຮົາມາອ່ານໄປນຳກັນເລີຍ. ເປັນເລື່ອງການຕັດສິນລົງໂທດການຫຼິ້ນຊູ້ໃນຄຣິສຕະຈັກ. ເລີ່ມແຕ່ຂໍ້ທີ 1 ໄປເລີຍເດີ. ມີຂ່າວເລົ່າລືກັນທົ່ວໄປວ່າ ໃນທ່າມກາງພວກເຈົ້ານັ້ນ ມີການຜິດຊາຍຍິງອັນໜັກໜ່ວງຫຼາຍ, ແມ່ນແຕ່ໃນພວກຕ່າງຊາດກໍບໍ່ເຄີຍມີເລີຍ, ຄືມີຊາຍຄົນໜຶ່ງໄດ້ເອົາແມ່ນ້າຂອງຕົນມາເປັນເມຍ. ແຕ່ເຖິງປານນັ້ນ, ພວກເຈົ້າກໍຍັງອວດຕົວຂຶ້ນ ແທນທີ່ຈະເປັນທຸກຮ້ອນໃຈ. ແລະ ຄົນຢ່າງນັ້ນຄວນຖືກຂັບໄລ່ອອກຈາກພວກເຈົ້າໄປເສຍ. ເຖິງແມ່ນວ່າເຮົາບໍ່ໄດ້ຢູ່ກັບພວກເຈົ້າທາງກາຍ, ແຕ່ທາງໃຈຂອງເຮົາກໍຢູ່ກັບພວກເຈົ້າ. ເຮົາໄດ້ຕັດສິນລົງໂທດຜູ້ທີ່ປະພຶດຢ່າງນັ້ນເໝືອນດັ່ງເຮົາຢູ່ທ່າມກາງພວກເຈົ້າ. ເມື່ອພວກເຈົ້າມາປະຊຸມກັນໃນນາມອົງພະເຢຊູເຈົ້າ ແລະ ໃຈເຮົາກໍຮ່ວມຢູ່ດ້ວຍ, ພ້ອມທັງລິດອຳນາດຂອງອົງພະເຢຊູເຈົ້າຂອງພວກເຮົາ. ພວກເຈົ້າຈົ່ງມອບຊາຍຄົນນີ້ໄວ້ໃຫ້ມານຊາຕານທຳລາຍເນື້ອກາຍ, ເພື່ອໃຫ້ຈິດວິນຍານຂອງລາວໄດ້ພົ້ນໃນວັນຂອງອົງພະຜູ້ເປັນເຈົ້າ. ການທີ່ພວກເຈົ້າອວດອ້າງນັ້ນບໍ່ເປັນການດີເລີຍ. ພວກເຈົ້າກໍຮູ້ວ່າເຊື້ອແປ້ງແຕ່ໜ້ອຍດຽວກໍເຮັດໃຫ້ແປ້ງນວດຟູຂຶ້ນທັງກ້ອນໄດ້. ດ້ວຍເຫດນັ້ນ, ຈົ່ງຊຳລະບາບກຳອັນເປັນເຊື້ອເກົ່າອອກໄປເສຍ, ແລ້ວພວກເຈົ້າກໍຈະເປັນເໝືອນແປ້ງນວດກ້ອນໃໝ່ ໂດຍບໍ່ມີເຊື້ອແປ້ງແລ້ວ. ດ້ວຍວ່າພະຄຣິດຜູ້ຊົງເປັນລູກແກະປັດສະຄາຂອງພວກເຮົານັ້ນ ໄດ້ຖືກຂ້າບູຊາແລ້ວ. ດ້ວຍເຫດນັ້ນ, ເຮົາທັງຫຼາຍຈຶ່ງຖືປັດສະຄານັ້ນ, ບໍ່ແມ່ນດ້ວຍເຊື້ອເກົ່າ ຫຼື ເຊື້ອຂອງຄວາມຊົ່ວຮ້າຍ, ແຕ່ດ້ວຍເຂົ້າຈີ່ບໍ່ມີເຊື້ອແປ້ງ, ຄືຄວາມສັດຊື່ ແລະ ຄວາມຈິງ. ເຮົາຂຽນຈົດໝາຍບອກເຈົ້າທັງຫຼາຍແລ້ວວ່າ, ຢ່າຄົບຫາກັບຄົນຫຼິ້ນຊູ້. ແຕ່ເຮົາບໍ່ໄດ້ຫ້າມຄົບຫາກັບທຸກຄົນໃນໂລກທີ່ຫຼິ້ນຊູ້ ຫຼື ຄົນໂລບ, ຄົນຂົ່ມຂູ່ ຫຼື ຄົນຂາບໄຫວ້ຮູບເຄົາລົບ. ເພາະວ່າຖ້າຫ້າມຢ່າງນັ້ນແລ້ວ, ພວກເຈົ້າຈະຕ້ອງໄດ້ອອກໄປເສຍຈາກໂລກນີ້. ແຕ່ເຮົາໄດ້ຂຽນມາບອກພວກເຈົ້າວ່າ, ຖ້າຜູ້ໃດໄດ້ຊື່ວ່າເປັນພີ່ນ້ອງແລ້ວ, ແຕ່ຍັງເປັນຄົນຫຼິ້ນຊູ້, ຄົນໂລບ, ຄົນຂາບໄຫວ້ຮູບເຄົາລົບ, ຄົນເວົ້າຫຍາບຊ້າ, ຄົນຂີ້ເຫຼົ້າ, ຄົນຂົ່ມຂູ່ກໍດີ, ຢ່າຄົບຫາກັບຄົນຢ່າງນັ້ນ. ແມ່ນແຕ່ກິນເຂົ້າຮ່ວມພາກໍຢ່າສູ່ກິນ. ບໍ່ແມ່ນໜ້າທີ່ຂອງເຮົາທີ່ຈະຕັດສິນລົງໂທດຄົນພາຍນອກ, ແຕ່ແມ່ນໜ້າທີ່ຂອງພວກເຈົ້າທີ່ຈະຕັດສິນລົງໂທດຄົນພາຍໃນ, ບໍ່ແມ່ນບໍ? ສ່ວນຄົນພາຍນອກນັ້ນແມ່ນພະເຈົ້າຈະຊົງຕັດສິນລົງໂທດ. ຈົ່ງກຳຈັດຄົນຊົ່ວຊ້ານີ້ໃຫ້ອອກໄປຈາກພວກເຈົ້າເສຍ. ອາແມນ. ເຮົາມາອະທິຖານນຳກັນເນາະ. ສັນລະເສີນອົງພະຜູ້ເປັນເຈົ້າ. ພະເຈົ້າ ຂອບຄຸນພະຄຳຂອງພະອົງທີ່ມາເຖິງພວກລູກໃນຕອນນີ້ດ້ວຍ. ລູກຂອບພະຄຸນພະອົງສຳລັບການເສຍສະຫຼະທີ່ເທິງໄມ້ກາງແຂນ, ຜູ້ບໍລິສຸດ ເປັນຄືເຂົ້າຈີ່ທີ່ບໍ່ມີເຊື້ອແປ້ງ. ດ້ວຍວ່າຮ່າງກາຍຂອງພະອົງພະເຈົ້າໄດ້ແຕກຫັກເພື່ອພວກລູກ, ເພື່ອໃຫ້ພວກລູກໄດ້ມີສ່ວນໃນພະອົງ. ລູກອະທິຖານພະເຈົ້າ, ຮ້ອງຂໍກັບພະອົງ, ຂໍໃຫ້ພະອົງຊົງເປີດເຜີຍພະຄຳຂອງພະອົງໃນມື້ນີ້ໃຫ້ພວກລູກໄດ້ຮັບເອົາດ້ວຍ. ລູກຈຶ່ງຮ່ວມໃຈກັນອະທິຖານໃນພະນາມອັນຍິ່ງໃຫຍ່ຂອງພະເຢຊູຄຣິດ. ອາແມນ. ເຊິ່ງໃນພະຄຳບົດນີ້ ຂ້າພະເຈົ້າໄດ້ແບ່ງອອກເປັນສາມຢ່າງ, ເປັນສາມຢ່າງທີ່ຂ້າພະເຈົ້າຢາກແບ່ງປັນໃຫ້ກັບພີ່ນ້ອງ ຄື ທຳອິດເນາະ, ສິ່ງທຳອິດຄືເລື່ອງຄວາມບໍ່ລະອາຍໃນຄວາມບາບແບບເປີດເຜີຍ. ຈາກຂໍ້ທີ 1 ຂອງພະຄຳທີ່ເຮົາໄດ້ອ່ານໄປ, ເຫັນໄດ້ເລີຍວ່າໂປໂລລາວໄດ້ຮັບການລາຍງານຂ່າວເນາະ, ຈາກອາດຈະມີພີ່ນ້ອງຫຼາຍຄົນທີ່ວ່າສົ່ງຈົດໝາຍ ຫຼືວ່າບອກຂ່າວໆໃຫ້ລາວ ເປັນເລື່ອງຄວາມໜ້າອັບອາຍ ຫຼືຂ່າວເສື່ອມເສຍຂອງຜູ້ເຊື່ອຄົນໜຶ່ງໃນຄຣິສຕະຈັກຂອງເມືອງໂກລິນໂທ. ຄືຜູ້ຊາຍຄົນນັ້ນລາວໄດ້ຫຼັບນອນກັບເມຍຂອງພໍ່ຂອງລາວເນາະ, ພໍ່ຂອງຕົນ. ຄື ແຕ່ວ່າຜູ້ຍິງຄົນນັ້ນບໍ່ແມ່ນແມ່ແທ້ໆຂອງຜູ້ຊາຍເດີ. ເປັນ ຄັນເຮົາໄປອ່ານພາສາອັງກິດເນາະ ຈະມີໃນວົງເລັບວ່າເປັນ step mom ເປັນແມ່ລ້ຽງ. ເຊິ່ງພະຄຳໄດ້ໃຊ້ຄຳວ່າແມ່ນ້າ ເພື່ອໃຫ້ເຮົາເຫັນຢ່າງຊັດເຈນວ່າຜູ້ນັ້ນບໍ່ແມ່ນແມ່ແທ້ໆ, ອາດຈະເປັນເມຍໃໝ່ຂອງພໍ່. ເຊິ່ງເປັນການເຮັດຜິດສິນທຳທາງເພດທີ່ແມ້ແຕ່ຜູ້ທີ່ບໍ່ເຊື່ອໃນພະເຈົ້າ ເຂົາເຈົ້າຍັງບໍ່ເຮັດ. ແລ້ວໃນຈົດໝາຍທີ່ອາຈານໂປໂລຂຽນສົ່ງໄປບອກເຖິງ ຍັງໄດ້ບອກເຖິງທ່າທີຂອງຊຸມຊົນຄຣິສຕະຈັກຢູ່ທີ່ນັ້ນດ້ວຍ ຄືເຂົາເຈົ້າຮັບຮູ້ການບາບຂອງຄົນຜູ້ນີ້. ຍັງບໍ່ພໍ ເຂົາເຈົ້າຍັງພູມໃຈໃນຄວາມບາບຂອງລາວ, ບໍ່ໄດ້ມີການລົງໂທດ, ບໍ່ໄດ້ມີການຕັກເຕືອນ, ບໍ່ໄດ້ມີການຕີສອນລາວ. ຄືລາວໄດ້ເຮັດຢ່າງເປີດເຜີຍ, ຄືຕ່າງຈາກການເຮັດບາບແບບລັບລີ້. ຂ້າພະເຈົ້າບໍ່ຮູ້ວ່າຊິແປຄຳນີ້ວ່າເປັນພາສາລາວແນວໃດ, ຄືການເປັນ public sin ຄວາມໝາຍຄືການເຮັດສິ່ງທີ່ທຸກຄົນຮູ້ວ່າເປັນຄວາມຜິດບາບ ແບບເປີດເຜີຍໃຫ້ຄົນທົ່ວໄປ ທັງເປັນຜູ້ເຊື່ອ ແລະ ຜູ້ບໍ່ເຊື່ອຮູ້. ເຊິ່ງສິ່ງທີ່ຕາມມາຄືມັນເຮັດໃຫ້ພະເຈົ້າເສື່ອມເສຍກຽດ ແລະ ເປັນການທຳຮ້າຍຄຣິສຕະຈັກຂອງຕົນພ້ອມ. ສິ່ງທີສອງ ຄືການແຜ່ລາມຂອງຄວາມບາບໃນຄຣິສຕະຈັກ. ໃນຂໍ້ທີ 2 ໂປໂລເຫັນວ່າຄຣິສຕະຈັກໃນໂກລິນໂທນັ້ນບໍ່ໄດ້ເບິ່ງວ່າການເຮັດຜິດສິນທຳທາງເພດນີ້ເປັນການບາບ, ເປັນບັນຫາທີ່ຮ້າຍແຮງ. ເຂົາເຈົ້າພູມໃຈ ແລະ ບໍ່ໄດ້ຕີສອນລົງໂທດຜູ້ຊາຍທີ່ເຮັດຜິດ. ເຂົາເຈົ້າໄດ້ດຳເນີນ ເຊິ່ງເຮົາຈະເຫັນໄດ້ວ່າເຂົາເຈົ້າໄດ້ ອາຈານໂປໂລໄດ້ປຽບທຽບເຂົາເຈົ້າ ຄືເຂົາເຈົ້າໄດ້ດຳເນີນຊີວິດຄືຊີວິດເກົ່າທີ່ເຂົາເຈົ້າບໍ່ໄດ້ຮັບເຊື່ອໃນພະນາມຂອງພະເຢຊູຄຣິດ ຢູ່ໃນຂໍ້ທີ 10 ຫາຂໍ້ທີ 11 ເນາະ. ເຮົາເຫັນລັກສະນະຂອງຊາວເມືອງໂກລິນໂທເປັນແນວໃດ? ຄືເປັນຄົນຫຼິ້ນຊູ້, ຄົນໂລບ, ຄົນຂັບໄຫວ້ຮູບເຄົາລົບ, ຄົນຂີ້ເຫຼົ້າ, ເວົ້າຫຍາບຊ້າ, ຄືປຽບຄືເປັນການຕົກເປັນຂ້າທາດຂອງຄວາມບາບ. ເພາະເຂົາເຈົ້າບໍ່ໄດ້ໃຫ້ຄວາມສຳຄັນກັບຄວາມບາບທີ່ເຂົາເຈົ້າເຫັນຢູ່ຕໍ່ໜ້າ, ເພາະເຂົາເຈົ້າເຊື່ອວ່າເຂົາເຈົ້າໄດ້ຮັບການອະໄພບາບແລ້ວຈາກພະເຈົ້າເນາະ, ຄືການເສຍສະຫຼະຂອງພະຄຣິດ ຄືເປັນຄືລູກແກະຂອງພະເຈົ້າໃນວັນປາສກາ. ເຂົາເຈົ້າເລີຍບໍ່ເຫັນວ່າຄວາມບາບທີ່ເກີດຂຶ້ນພຽງຄົນດຽວມັນສຳຄັນຫຼາຍ, ເລີຍບໍ່ໄດ້ຮັບມືຢ່າງຈິງຈັງ. ແລ້ວໃນຂໍ້ທີ 7 ຫາຂໍ້ທີ 8 ອາຈານໂປໂລໄດ້ຍົກຕົວຢ່າງໃຫ້ເຮົາໄດ້ເຫັນ, ໃຫ້ທັງເຮົາ ແລະ ໃຫ້ທັງຊາວໂກລິນໂທໄດ້ເຫັນເຖິງເລື່ອງການແຜ່ລາມຂອງຄວາມບາບເປັນຄືເຊື້ອແປ້ງ ແລ້ວກະເລື່ອງປາສກາເນາະ. ຄືອາຈານໂປໂລໄດ້ຍົກຕົວຢ່າງວ່າເຊື້ອແປ້ງພຽງໜ້ອຍດຽວ ກໍເຮັດໃຫ້ແປ້ງນວດຂຶ້ນຟູໄດ້. ຄັນພີ່ນ້ອງຄິດພາບບໍ່ອອກເນາະ, ເວລາທີ່ເຮົາເຮັດຂະໜົມປັງ ຫຼືວ່າເຂົ້າຈີ່, ຄັນເຮົາຢາກໃຫ້ຂະໜົມປັງ ຫຼືເຂົ້າຈີ່ເຮົານີ້ມັນເປັນກ້ອນທີ່ຟູໃຫຍ່ຂຶ້ນ ແລະ ມີຄວາມນຸ້ມຂຶ້ນ, ແມ່ນເຮົາຈະຕ້ອງໃສ່ເຊື້ອແປ້ງ ຫຼືເປັນຢີສເນາະ, ແລ້ວເຮົາເອົາໄປບົ່ມໄວ້ບ່ອນເຢັນໆ ແລະ ບໍ່ມີອາກາດ, ມັນຈະເຮັດໃຫ້ມັນຂຶ້ນຟູ. ເຊິ່ງອາຈານໂປໂລໄດ້ຍົກຕົວຢ່າງເລື່ອງນີ້ຂຶ້ນ ເພື່ອບອກວ່າຄວາມບາບພຽງໜ້ອຍດຽວ ກໍສາມາດແຜ່ລາມ ແລະ ເຮັດໃຫ້ຜູ້ເຊື່ອໃນຄຣິສຕະຈັກນີ້ຕົກຢູ່ໃນການບາບໄດ້. ນັ້ນຄືສິ່ງທີສອງເນາະ, ຄືການແຜ່ລາມຂອງຄວາມບາບໃນຄຣິສຕະຈັກ. ແລ້ວສິ່ງສຸດທ້າຍກໍຄື ສິ່ງທີສາມເນາະ, ສິ່ງສຸດທ້າຍຄືຄຳສັ່ງ ຫຼື ການສັ່ງສອນຂອງໂປໂລຕໍ່ຄົນບາບ, ຄົນບາບແບບນີ້, ຄົນທີ່ເຮັດຜິດສິນທຳທາງເພດແບບນີ້ເນາະ. ຄືອາຈານໂປໂລໄດ້ສັ່ງສອນພວກເຂົາໃຫ້ເຫັນຢ່າງຊັດເຈນວ່າ ຜູ້ເຊື່ອບໍ່ມີສ່ວນຫຍັງກັບຄວາມບາບ. ຜູ້ເຊື່ອຄວນດຳເນີນຊີວິດໃນຄວາມບໍລິສຸດ. ຄືທີ່ພີ່ນ້ອງຮູ້ວ່າຊາວຢິວ ເຂົາຈະຮັກເຂົ້າຈີ່ທີ່ບໍ່ມີເຊື້ອແປ້ງກິນໃນເທດສະການປາສກາເນາະ, ເພື່ອລະນຶກເຖິງຊີວິດໃໝ່ທີ່ເຂົາເຈົ້າໄດ້ຮັບຈາກພະເຈົ້າ. ຄືກັບຊາວອິດສະຣາເອນທີ່ພະເຈົ້າໄດ້ຊ່ວຍໃຫ້ເຂົາເຈົ້າອອກຈາກເອຢິບ ແລະ ໄຖ່ ອອກຈາກການເປັນຂ້າທາດ. ເຊິ່ງເຂົ້າຈີ່ທີ່ບໍ່ມີເຊື້ອແປ້ງ ເປັນຕົວແທນຂອງຄວາມບໍລິສຸດ, ປາສະຈາກຄວາມບາບ. ພວກເຮົາຈຶ່ງຄວນດຳເນີນຊີວິດເປັນຄືເຂົ້າຈີ່ທີ່ບໍ່ມີເຊື້ອແປ້ງ. ພວກເຮົາຈຶ່ງຈະສາມາດມີສ່ວນໃນພະເຈົ້າໄດ້ ເພາະວ່າພະອົງບໍລິສຸດ. ແລ້ວມານີ້ເປັນຂໍ້ທີ 5 ເປັນຂໍ້ທີ່ໄຮໄລສຳລັບຂ້າພະເຈົ້າ, ເປັນຂໍ້ທີ່ສຳຄັນທີ່ວ່າເຮັດໃຫ້ຂ້າພະເຈົ້າຕິດຫຼາຍໃນພະຄຳຕອນນີ້ວ່າ ບໍ່ເຂົ້າໃຈວ່າເປັນຫຍັງເນາະ. ໃນຂໍ້ທີ 5 ໄດ້ກ່າວໄວ້ວ່າ ພວກເຈົ້າຈົ່ງມອບຊາຍຄົນນີ້ໄວ້ໃຫ້ມານຊາຕານ ທຳລາຍເນື້ອກາຍ ເພື່ອໃຫ້ຈິດວິນຍານຂອງລາວໄດ້ພົ້ນໃນວັນຂອງອົງພະຜູ້ເປັນເຈົ້າ. ເປັນຄຳສັ່ງຕັດສິນລົງໂທດຈາກອາຈານໂປໂລຕໍ່ຜູ້ຊາຍທີ່ເຮັດຜິດສິນທຳທາງເພດກັບເມຍພໍ່ຂອງຕົນ. ຄືເປັນຄຳສັ່ງທີ່ໃຫ້ຂັບໄລ່ຄົນບາບຄົນນີ້ອອກຈາກຄຣິສຕະຈັກ. ຄືພະເຢຊູເນາະ ພະອົງໄດ້ຊົງສັ່ງສອນກ່ຽວກັບເລື່ອງການພິພາກສາຂອງພະເຈົ້າ. ຄືການພິພາກສານີ້ເປັນຄືການຫວ່ານແຫລົງນ້ຳ. ເມື່ອພະເຈົ້າໄດ້ດຶງເອົາແຫນັ້ນຂຶ້ນມາເນາະ ຈະມີປາຕິດຢ່າງຫຼວງຫຼາຍ ແລ້ວພະເຈົ້າຈະຊົງແຍກປາດີອອກທີລະໂຕ ແລ້ວເກັບໄວ້. ສ່ວນປາທີ່ບໍ່ດີນັ້ນ ພະອົງຈະຖິ້ມໄປເນາະ ມີຢູ່ໃນມັດທາຍບົດທີ 13 ຂໍ້ທີ 47 ຫາຂໍ້ທີ 50. ແຕ່ກ່ອນໜ້ານີ້ເຮົາໄດ້ຖືກຢ້ຳເຕືອນຢູ່ສະເໝີ ແມ່ນບໍ່ວ່າພີ່ນ້ອງ ເຮົາບໍ່ຄວນຕັດສິນຜູ້ອື່ນ. ການຕັດສິນຜູ້ອື່ນນັ້ນເປັນໜ້າທີ່ຂອງພະເຈົ້າ. ແຕ່ວ່າອາຈານໂປໂລນັ້ນກໍ ຂ້າພະເຈົ້າຄິດວ່າອາຈານໂປໂລກໍເຫັນດີໃນເລື່ອງນີ້. ແຕ່ລາວມີເພີ່ມເຕີມເນາະ ໃນ 1 ໂກລິນໂທຫັ້ນ ໃນຂໍ້ທີ 12 ຫາຂໍ້ທີ 13 ໄດ້ບອກວ່າການຕັດສິນຄົນພາຍໃນນັ້ນເປັນໜ້າທີ່ຂອງເຮົາ, ສ່ວນຄົນພາຍນອກນັ້ນແມ່ນໜ້າທີ່ຂອງພະເຈົ້າ. ຄົນພາຍໃນກໍຄືຜູ້ເຊື່ອນຳກັນ ໃນຄຣິສຕະຈັກດຽວກັນ, ໃນຊຸມຊົນຜູ້ເຊື່ອດຽວກັນ. ສ່ວນຄົນພາຍນອກກໍຄືບໍ່ແມ່ນຜູ້ເຊື່ອ, ຄົນຕ່າງຊາດ. ກັບມາໃນຂໍ້ທີ 5 ທີ່ຈິງເປັນຂໍ້ທີ່ຂ້າພະເຈົ້າຈະປິດທ້າຍໃນການແບ່ງປັນມື້ນີ້ເນາະ. ທຳອິດ ຕອນທີ່ຂ້າພະເຈົ້າອ່ານ ຂ້າພະເຈົ້າບໍ່ເຂົ້າໃຈເລີຍວ່າເປັນຫຍັງຈຶ່ງຕ້ອງມອບໃຫ້ມານຊາຕານ ແທນທີ່ຈະມອບໃຫ້ກັບພະເຈົ້າ. ແຕ່ຜ່ານການນັ່ງຕຶກຕອງຢູ່ດົນ, ຂ້າພະເຈົ້າມີຄຳເຫັນວ່າ ການທີ່ອາຈານໂປໂລບອກໃຫ້ມອບຜູ້ເຊື່ອນີ້ໃຫ້ມານຊາຕານ ແມ່ນດີກວ່າມອບໃຫ້ພະເຈົ້າ, ເພາະວ່າຄົນບາບຄົນນັ້ນ ລາວຈະຍັງໄດ້ມີໂອກາດໄດ້ກັບໃຈໃໝ່. ລາວຈະຖືກມອບໃຫ້ມານຊາຕານ, ຈະຕົກຢູ່ໃນການທົດລອງ, ຕົກຢູ່ໃນແຜນການຂອງມານ, ຕົກຢູ່ໃນຄວາມທົນທຸກ ເປັນຄວາມທົນທຸກພຽງແຕ່ຊົ່ວຄາວ. ຖ້າລາວສາມາດເອົາຊະນະແຜນການຂອງມານໄດ້ ລາວຈະໄດ້ກັບໃຈໃໝ່ ແລະ ໄດ້ກັບມາຫາພະເຈົ້າ. ແຕ່ວ່າກົງກັນຂ້າມ, ຖ້າອາຈານໂປໂລບອກວ່າໃຫ້ມອບລາວໃຫ້ກັບພະເຈົ້າ, ນັ້ນໝາຍຄວາມວ່າການພິພາກສາມາຮອດລາວແລ້ວພີ່ນ້ອງ. ລາວຈະບໍ່ໄດ້ມີໂອກາດແກ້ໂຕເລີຍ, ລາວຈະບໍ່ໄດ້ສຳນຶກໃນຄວາມຜິດ, ລາວຈະບໍ່ໄດ້ກັບໃຈໃໝ່. ແຕ່ວ່າລາວຈະຖືກພະເຈົ້າຕັດສິນ, ລາວອາດຈະຖືກຕັດສິນໃຫ້ຕົກຢູ່ໃນບຶງໄຟທີ່ບໍ່ມອດດັບເນາະ. ເຊິ່ງອາຈານໂປໂລນີ້ຈຶ່ງໄດ້ໃຊ້ແຜນການຂອງມານຊາຕານນີ້ເປັນເຄື່ອງມືໃນການລົງໂທດຜູ້ເຊື່ອທີ່ເຮັດບາບ ເພື່ອໃຫ້ເຂົາເຈົ້າໄດ້ສຳນຶກຜິດ ແລະ ໄດ້ກັບໃຈໃໝ່. ມີກ່າວຢູ່ໃນເຮັບເຣີບົດທີ 12 ຂໍ້ທີ 11 ໃນຂະນະທີ່ມີການຕີສອນນັ້ນ ບໍ່ເປັນໜ້າຊື່ນໃຈເລີຍ, ມີແຕ່ເລື່ອງເສົ້າໃຈ. ແຕ່ຕໍ່ມາພາຍຫຼັງ ຈະກໍ່ໃຫ້ເກີດຜົນຄືຄວາມສຸກສຳລານ ແລະ ຄວາມຊອບທຳແກ່ບັນດາຄົນທີ່ຖືກແອບສອນແລ້ວນັ້ນ. ເຊິ່ງການຕີສອນຂອງຜູ້ເຊື່ອ ຫຼື ການລົງໂທດຂອງຄຣິສຕະຈັກ ພີ່ນ້ອງຢ່າຄິດວ່າເປັນການທຳຮ້າຍເຮົາ ຫຼື ເປັນການລົງໂທດເຮົາ. ເມື່ອພີ່ນ້ອງຖືກຜູ້ເຊື່ອຄົນອື່ນໄດ້ມາຕັກເຕືອນ, ໃຫ້ພີ່ນ້ອງຄິດວ່າມັນເປັນການດີທີ່ໄດ້ຖືກຕີສອນ. ຄືໃຫ້ຄິດເປັນ ເປັນລຳດັບຂັ້ນຕອນຄືປະມານນີ້. ຄືເມື່ອເຮົາຖືກຕັກເຕືອນ ເຮົາຈະຮູ້ໃນຄວາມບາບຂອງເຮົາ. ຂັ້ນຕໍ່ມາ ເມື່ອເຮົາຮູ້ຄວາມບາບແລ້ວ ຈະເກີດມີການສຳນຶກ. ຕໍ່ມາອີກ ເມື່ອເຮົາມີການສຳນຶກຜິດແລ້ວ ເຮົາກໍຈະເກີດມີການກັບໃຈໃໝ່ ແລະ ສຸດທ້າຍ ເມື່ອເຮົາກັບໃຈໃໝ່ ເຮົາກໍຈະຫັນໜີຈາກຄວາມບາບ ແລະ ໄດ້ຮັບຄວາມລອດພົ້ນ. ນັ້ນແມ່ນສາມສິ່ງທີ່ຂ້າພະເຈົ້າຢາກແບ່ງປັນໃຫ້ກັບພີ່ນ້ອງໃນມື້ນີ້ ຄື ໜຶ່ງ ຄວາມບໍ່ລະອາຍ ຄືເລື່ອງຄວາມບໍ່ລະອາຍໃນຄວາມບາບແບບເປີດເຜີຍ, ສອງ ແມ່ນການແຜ່ລາມຂອງຄວາມບາບໃນຄຣິສຕະຈັກ ແລະ ສາມ ແມ່ນຄຳສັ່ງ ຫຼື ການສັ່ງສອນຂອງໂປໂລຕໍ່ຄົນທີ່ເຮັດຜິດສິນທຳທາງເພດ. ແລ້ວຂ້າພະເຈົ້າອາດຈະມີຄຳຖາມປະຍຸກໃຊ້ໃຫ້ກັບພີ່ນ້ອງຄື ໜຶ່ງ ເຮົາຄວນເຮັດແນວໃດເພື່ອບໍ່ໃຫ້ເຮົານິ່ງນອນໃຈໃນການເຮັດບາບແບບເປີດເຜີຍ? ສອງເນາະ ເຮົາຈະມີວິທີການຕີສອນ ຫຼື ຕັກເຕືອນພີ່ນ້ອງໃນຄວາມເຊື່ອຂອງເຮົາແບບໃດໃນທາງຂອງພະເຈົ້າ? ແລະ ຄຳຖາມສຸດທ້າຍ ເຮົາຈະມີຄວາມເຂັ້ມແຂງພໍທີ່ຈະລົງໂທດ ຫຼື ຕີສອນຢ່າງເດັດຂາດຄືອາຈານໂປໂລບໍ່ ເມື່ອຜູ້ເຊື່ອທີ່ເຮົາຮັກກຳລັງເຮັດບາບຢູ່? ຂອບຄຸນພີ່ນ້ອງ, ຂອບຄຸນພະເຈົ້າສຳລັບມື້ນີ້ ເຮົາມາອະທິຖານຮ່ວມກັນ. ຂອບຄຸນພະອົງສຳລັບການຕີສອນພວກລູກໃນມື້ນີ້ດ້ວຍພະເຈົ້າ. ອະທິຖານທີ່ວ່າໃຫ້ພວກລູກມີໃຈຮ້ອນຮົນໃນການຊ່ວຍເຫຼືອພີ່ນ້ອງໃນຄຣິສຕະຈັກດຽວກັນ. ໂອ້ພະເຈົ້າ, ພະເຈົ້າຜູ້ຊົງຮັກຫອມໃນມະນຸດ, ຂໍພະຄຸນ ແລະ ຄວາມຮັກຂອງພະອົງຖອກເທລົງມາ. ຂອບຄຸນສຳລັບລູກແກະອັນສັກສິດຂອງພະອົງທີ່ໄດ້ເສຍສະຫຼະເພື່ອພວກລູກ. ຂໍໃຫ້ສະຫງ່າລາສີ, ພະສິລິ ພະກຽດເປັນຂອງພະອົງພຽງຜູ້ດຽວ. ພວກອະທິຖານຂໍພະອົງຊົງສືບຕໍ່ອວຍພອນ ແລະ ເຝົ້າຕິດຕາມພວກລູກດ້ວຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງພະເຢຊູຄຣິດ. ອາແມນ. ພະເຈົ້າອວຍພອນພີ່ນ້ອງ. ຖ້າພີ່ນ້ອງມີສິ່ງໃດຢາກເພີ່ມເຕີມ ຫຼື ຢາກຕິຕຽນ ຫຼື ມີສິ່ງໃດຢາກໃຫ້ຂ້າພະເຈົ້າປັບປຸງຕື່ມ ກໍສາມາດສົ່ງຂໍ້ຄວາມມາຫາຂ້າພະເຈົ້າໄດ້. ບາຍ.